ເຊິ່ງວ່າກອງປະຊຸມປຶກສາຫາລື ແລະ ທົບທວນຄືນຜົນງານການຈັດຕັ້ງປະຕິບັດໂຄງການຮ່ວມມືລາວ-ຈີນ ປູກພືດທົດແທນການປູກຝິ່ນຢູ່ທີ່ແຂວງອຸດົມໄຊ. ກອງປະຊຸມໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2025 ໂດຍການເປັນປະທານຮ່ວມຂອງພັນເອກ ຈັນທອນ ເຮືອງຄຳໄຊ ຫົວໜ້າຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ແລະ ພັນໂທ ບຸນຮັກ ໄຊຍະຕິ ຫົວໜ້າຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງອຸດົມໄຊ, ມີຕາງໜ້າບໍລິສັດຢາງພາລາ ພ້ອມດ້ວຍແຂກຖືກເຊີນຈາກພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເພື່ອເປັນການທົບທວນຄືນຜົນການຈັດຕັ້ງປະຕິບັດໂຄງການຮ່ວມມືລາວ-ຈີນ ເພື່ອປູກພືດທົດແທນການປູກຝິ່ນຢູ່ແຂວງອຸດົມໄຊໃນໄລຍະທີ່ຜ່ານມາ, ເຊິ່ງໂຄງການດັ່ງກ່າວແມ່ນໄດ້ຈັດຕັ້ງປະຕິບັດມາແຕ່ປີ 2006 ເປັນຕົ້ນມາ ເພື່ອຍົກສູງຊີວິດການເປັນຢູ່ຂອງປະຊາຊົນທ້ອງຖິ່ນ ແລະ ສົ່ງເສີມການພັດທະນາເສດຖະກິດພາກພື້ນ, ໂດຍໄດ້ຮັບທຶນສະໜັບສະໜູນຈາກລັດຖະບານສາທາລະນະລັດປະຊາຊົນຈີນ. ມາຮອດປັດຈຸບັນ, ວຽກງານດັ່ງກ່າວແມ່ນໄດ້ຮັບຜົນດີ, ໂດຍມີບໍລິສັດທີ່ເປັນຕົວແທນຂອງລັດຖະບານຈີນ ມາສົ່ງເສີມປະຊາຊົນປູກພືດທົດແທນການປູກຝິ່ນ, ໂດຍສະເພາະແມ່ນປູກຢາງພາລາ 13 ບໍລິສັດ ຈັດຕັ້ງປະຕິບັດຢູ່ທົ່ວແຂວງ, ສາມາດເຮັດໃຫ້ປະຊາຊົນບັນດາເຜົ່າ, ໂດຍສະເພາະແມ່ນກຸ່ມເປົ້າໝາຍໄດ້ມີວຽກເຮັດງານທຳ, ປະຊາຊົນມີຢູ່ມີກິນ, ສາມາດຫຼຸດພົ້ນອອກຈາກການປູກຝິ່ນຈຳນວນຫຼາຍບ້ານ. ໄລຍະຜ່ານມາ, ທາງບໍລິສັດໄດ້ສ້າງພື້ນຖານໂຄງລ່າງຊ່ວຍບ້ານໃນຂົງເຂດໂຄງການດັ່ງກ່າວ ເຊັ່ນ ທະລຸເສັ້ນທາງ, ສ້ອມແປງທາງເຂົ້າບ້ານ, ສ້າງນ້ຳລິນ ແລະ ອື່ນໆ ຢູ່ເຂດຊົນນະບົດ, ພ້ອມທັງໄດ້ຊ່ວຍເຫຼືອດ້ານທຶນຮອນເຂົ້າໃນວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຢູ່ແຂວງອຸດົມໄຊ. ພັນເອກ ຈັນທອນ ເຮືອງຄຳໄຊ ໄດ້ກ່າວວ່າ, ຈຸດປະສົງຫຼັກກໍແມ່ນເຂົ້າມາຊ່ວຍເຫຼືອລັດຖະບານ ກໍຄືປະຊາຊົນລາວ ໃຫ້ຫຼຸດພົ້ນອອກຈາກການປູກຝິ່ນ, ໂດຍການລິເລີ່ມຈາກການປູກຕົ້ນຢາງພາລາ, ມາຮອດປັດຈຸບັນ ປະຊາຊົນແມ່ນໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍຈາກການຂາຍນ້ຳຢາງພາລາ. ກອງປະຊຸມຍັງໄດ້ຮັບຟັງການຜ່ານບົດລາຍງານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ພ້ອມທັງເປີດກວ້າງໃຫ້ແຂກເຊີນທີ່ເຂົ້າຮ່ວມໄດ້ປະກອບຄຳເຫັນເຂົ້າໃນວຽກງານດັ່ງກ່າວ ເພື່ອປຶກສາຫາລືຊອກຫາບັນຫາຂໍ້ຄົງຄ້າງ, ວິທີແກ້ໄຂ ແລະ ການຮ່ວມມືໃນຕໍ່ໜ້າ ໃຫ້ແທດເໝາະກັບສະພາບຕົວຈິງ.